15 ມາຮ່ວມເລື່ອງການຈັດຕັ້ງປະຕິບັດຜັນຂະຫຍາຍຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງເທື່ອທີ 2. ຄັນຊັ້ນ ກ່ອນອື່ນ ຂໍອະນຸຍາດຮຽນທ່ານປະທານຂອງຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນທ່ານຮອງເລຂາ ອັນແມ່ນຜູ້ປະຈຳການທີ່ເຄົາລົບນັບຖືຢ່າງສູງ, ຮຽນບັນດາທ່ານຄະນະປະຈຳ, ບັນດາທ່ານກຳມະການພັກເມືອງ, ຫົວໜ້າຫ້ອງການ, ຮອງການ, ທັງສອງກຳລັງ ແລະ ຜູ້ແທນກອງປະຊຸມ ທ່ານປະທານຊາດທີ່ເຂົ້າຮ່ວມ. ຊັ້ນຈຸດປະສົງກອງປະຊຸມຂອງພວກເຮົາມື້ນີ້ກໍແມ່ນທ່ານສະພາແຂວງ, ທ່ານສະພາແຫ່ງຊາດໄດ້ລົງເຄື່ອນໄຫວ ເຜີຍແຜ່ຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອ 8 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງເທື່ອທີ 2. ຊັ້ນກອງປະຊຸມຄັ້ງນີ້ ສະເໜີເປັນກຽດຕ້ອນຮັບທ່ານ ສຸກສະຫວັນ ຈັນຕິສຸກ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 14 ອັນແມ່ນປະທານກຳມາທິການຍຸຕິທຳ ປກສ ປກສ ຂໍກຽດເຂົ້າຮ່ວມ ຂໍຊົມເຊີຍ. ຮຽນສະເໜີຕ້ອນຮັບທ່ານ ບົວແກ້ວ ບົວຄຳຈັນ ຮອງເລຂາພັກ ປະທານກວດກາພັກລັດ ທັງແມ່ນຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຕຸ້ມລານ ຂໍກຽດເຂົ້າຮ່ວມ ຂໍຊົມເຊີຍ. ຮຽນສະເໜີທ່ານນາງ ທອງໃບ ໄຊວິເສດ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ທັງແມ່ນປະທານກຳມາທິການວັດທະນະທຳສັງຄົມ ແລະ ບັນດາເຜົ່າ ຂໍກຽດເຂົ້າຮ່ວມ ຂໍຊົມເຊີຍ. ຮຽນສະເໜີທ່ານ ຄຳເກງ ແກ້ວສຸພັນ ຮອງຫົວໜ້າພະແນກແຜນການລົງທຶນແຂວງ ທັງແມ່ນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ ຂໍກຽດເຂົ້າຮ່ວມ ຂໍຊົມເຊີຍ. ຮຽນສະເໜີທ່ານນາງ ແສງຈັນ ຈັນທະສອນ ຫົວໜ້າຄະນະຜູ້ສະໜັບສະໜູນເມືອງ ທັງແມ່ນສະມາຊິກສະພາປະຊາຊົນແຂວງ ຂໍກຽດເຂົ້າຮ່ວມ ຂໍຊົມເຊີຍ. ຮຽນສະເໜີທ່ານ ວັນເພັງ ອິນທະສອນ ຮອງເລຂາພັກ ຜູ້ຊີ້ນຳວຽກພັກພະນັກງານ ທັງແມ່ນຜູ້ປະຈຳການ ຂໍກຽດເຂົ້າຮ່ວມ ຂໍຊົມເຊີຍ. ຮຽນສະເໜີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຄະນະທີມງານກໍ່ສ້າງຮາກຖານ, ບັນດາທ່ານຜູ້ແທນກອງປະຊຸມ, ທ່ານຍິງທ່ານຊາຍ ຂໍກຽດເຂົ້າຮ່ວມ ຂໍຊົມເຊີຍ. ອັນຊັ້ນ ເພື່ອສືບຕໍ່ຕາມວາລະກອງປະຊຸມ ຕໍ່ໄປນີ້ຂໍອະນຸຍາດຮຽນເຊີນທ່ານ ວັນເພັງ ອິນທະສອນ ຮອງເລຂາ ຜູ້ຊີ້ນຳວຽກພັກພະນັກງານ ແລະ ຜູ້ປະຈຳການ ຂຶ້ນລາຍງານແທນປະທານສັງຄົມ ຄົນສັງເກດ ຂໍອະນຸຍາດຮຽນເຊີນ.